ໃນວັນທີ 24 ຕຸລາ 2025, ທ່ານ ພົນຈັດຕະວາ ອານຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ຄະນະຮັບຜິດຊອບສວນສະໜາມກ້ອນກຳລັງປ້ອງກັນຄວາມສະຫງົບ ໄດ້ລົງຕິດຕາມຊຸກຍູ້ການຝຶກຊ້ອມເດີນສວນສະໜາມຂອງກ້ອນກຳລັງ ໃນການກະກຽມຄວາມພ້ອມ ເພື່ອຮັບໃຊ້ພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ ຢູ່ວິທະຍາຄານສັນຕິບານປະຊາຊົນ. ມາຮອດປັດຈຸບັນ, ກ້ອນກຳລັງປ້ອງກັນຄວາມສະຫງົບ ແມ່ນມີຄວາມພ້ອມໃນການເຂົ້າຮ່ວມພິທີດັ່ງກ່າວ, ເຊິ່ງມີຕາງໜ້າຄະນະຮັບຜິດຊອບຂັ້ນກະຊວງ, ຮອງຫົວໜ້າກົມໃຫຍ່, ກອງບັນຊາການ, ພ້ອມດ້ວຍສອງວິທະຍາຄານ, ຄູຝຶກ ແລະ ນັກສຶກສາເຂົ້າຮ່ວມ. ການຝຶກຊ້ອມສວນສະໜາມກ້ອນກຳລັງປ້ອງກັນຄວາມສະຫງົບໃນຄັ້ງນີ້ ແມ່ນເລີ່ມຕົ້ນເວລາ 7 ໂມງ 30 ນາທີ ເພື່ອຮັບປະກັນຄວາມພ້ອມໃຫ້ແກ່ການເດີນສວນສະໜາມ ຮັບໃຊ້ພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ ວັນທີ 2 ທັນວາ 1975 ຫາ 2 ທັນວາ 2025 ທີ່ຈະຈັດຂຶ້ນໃນມໍ່ໆນີ້ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກ້ອນກຳລັງປ້ອງກັນຄວາມສະຫງົບມີທັງໝົດຫົກກ້ອນກຳລັງຄື ກ້ອນທຸງຊາດທຸງພັກ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງຕຳຫຼວດ, ກ້ອນກຳລັງປ້ອງກັນເຄື່ອນທີ່, ກ້ອນກຳລັງປ້ອງກັນສູນກາງ ແລະ ກ້ອນກຳລັງຕຳຫຼວດຈະລາຈອນຍິງ. ລວມກຳລັງພົນທັງໝົດ 926 ສະຫາຍ, ຍິງ 145 ສະຫາຍ ແລະ ໄດ້ເລີ່ມຝຶກຊ້ອມມາແຕ່ທ້າຍເດືອນເມສາ ປີ 2025 ເປັນຕົ້ນມາ. ພາຍຫຼັງຝຶກຊ້ອມສວນສະໜາມສຳເລັດ, ໃນພິທີ ທ່ານ ພົນຈັດຕະວາ ອານຸເດດ ຄູນຄຳ ໄດ້ມີຄຳເຫັນວ່າ, ຜ່ານການຕິດຕາມສັງເກດສວນສະໜາມໃນຄັ້ງນີ້ ເຫັນໄດ້ວ່າພວກເຮົາມີຄວາມພ້ອມໃນການສວນສະໜາມ ເພື່ອຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ຂໍສະແດງຄວາມຊົມເຊີຍມາຍັງຄະນະຮັບຜິດຊອບ, ຜູ້ອຳນວຍການ, ຄູອາຈານ, ຄູຝຶກ, ລວມທັງນັກສຶກສາ ທີ່ໄດ້ເອົາໃຈໃສ່ໃນການຝຶກຊ້ອມ, ໂດຍສະເພາະໃນມື້ນີ້ໄດ້ຝຶກຊ້ອມຫ້າຮອບ ໃຫ້ຄະນະຮັບຜິດຊອບໄດ້ສັງເກດການ. ສັງລວມແລ້ວການຝຶກຊ້ອມແມ່ນມີຄວາມສວຍສົດງົດງາມ ຖ້າທຽບໃສ່ໃນໄລຍະຜ່ານມາ. ໃນຕໍ່ໜ້າພວກເຮົາຍັງຈະໄດ້ຝຶກຊ້ອມປະສານສົມທົບກັບກ້ອນກຳລັງປ້ອງກັນຊາດ ຢູ່ທີ່ວິທະຍາຄານກົມມະດຳ ຕາມແຜນການແມ່ນສອງຄັ້ງ. ແຕ່ກ່ອນຈະນຳກ້ອນກຳລັງສວນສະໜາມຫົກກ້ອນຂອງກຳລັງປ້ອງກັນຄວາມສະຫງົບ ໄປປະສານກັບກະຊວງປ້ອງກັນປະເທດ, ຄະນະນຳກະຊວງປ້ອງກັນຄວາມສະຫງົບ, ໂດຍສະເພາະທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຈະໄດ້ລົງຕິດຕາມການສວນສະໜາມຂອງກ້ອນກຳລັງປ້ອງກັນຄວາມສະຫງົບອີກໜຶ່ງຄັ້ງ ແລະ ຂໍຮຽກຮ້ອງມາຍັງບັນດາຄູອາຈານ ກໍຄືຄູຝຶກ ພ້ອມທັງນັກສຶກສາ ເພີ່ມທະວີຄວາມເອົາໃຈໃສ່ໃນການຝຶກຊ້ອມ ເພື່ອຮັບປະກັນ 100 ສ່ວນ 100 ໃນມື້ເຂົ້າຮ່ວມພິທີດັ່ງກ່າວ.